ຕັດພາບມາຢູ່ທີ່ເຮືອນພີ່ນ້ອງເອີຍ ທາງຊ່າງເພິ່ນກະເລີ່ມແອ້ມແລ້ວພີ່ນ້ອງເອີຍ ໝົກໝຸ່ນຢູ່ກັບການແອ້ມປະຕູມື້ນີ້ເນາະ ໃກ້ຊິແລ້ວພາຍໃນມື້ສອງມື້ນີ້ແຫຼະພີ່ນ້ອງເອີຍ. ດຽວເຮົາຈະໃຫ້ທຸກຄົນເບິ່ງກ່ອນ. ນີ້ພີ່ນ້ອງ ຊ່າງເພິ່ນກະແອ້ມເປັນທີ່ຮຽບຮ້ອຍເນາະ ແປ້ນແຜ່ນແລກຂອງມື້ນີ້ເພິ່ນວ່າ. ນີ້ ເລີ່ມແອ້ມແລ້ວ. ເອົາ ຕັດພາບມາຢູ່ທາງອ້າຍແກ້ວ. ໂອ້ ສະບາຍດີເດີ ສະບາຍດີ. ຄັບ. ເປັນຈັ່ງໃດ ຢືນມອງໃຫຍ່ເລີຍເນາະ? ໂດຍ. ດີໃຈຂະໜາດ. ໂດຍ. ໃກ້ຊິແລ້ວແລ້ວເນາະ. ນີ້ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະຫວັດດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ກະຢູ່ກັບຊ່ອງຢູທູບບ່າວຫຼ້າເນາະ. ບັນຍາກາດຮອບໆເຮືອນອ້າຍແກ້ວພີ່ນ້ອງເອີຍເນາະ. ດຽວເຮົາຈະໃຫ້ທຸກຄົນໄປເລາະເບິ່ງຍາມເຊົ້າໆເນາະ. ຕັດພາບມາຢູ່ຕົ້ນກ້ວຍເພິ່ນມື້ວານນີ້ ເພິ່ນເອົາມາເນາະ ທາງບ່າວສັນຍາເພິ່ນມາກັບ ເອົາມາກັບອາເບີຍພີ່ນ້ອງເອີຍ. ແລ້ວເພິ່ນກະມາປູກ ເພິ່ນເອົາກ້ວຍມາຝາກສອງຕົ້ນພີ່ນ້ອງເອີຍ. ກະຖືວ່າງາມຫຼາຍພີ່ນ້ອງ ຕົ້ນກ້ວຍນີ້ ໜໍ່ມັນນີ້. ອັນນີ້ກະເປັນເຂດແດນທາງອ້າຍແກ້ວເພິ່ນພີ່ນ້ອງເອີຍ ເພິ່ນກະເຮັດຮົ້ວໃໝ່ໆເນາະ. ຖືວ່າເພິ່ນເຮັດຮົ້ວເສັດສົມບູນເນາະ. ນີ້ຕາໜ່າງພີ່ນ້ອງເອີຍ ຂຶ້ນມາແບບນີ້ ຖືວ່າເນື້ອທີ່ເພິ່ນກະກວ້າງໃຫຍ່ໄພສານພໍສົມຄວນພີ່ນ້ອງເອີຍນີ້. ມື້ວານນີ້ທາງສາວວັນເພິ່ນກະຕັດຕົ້ນໄມ້ ນີ້ຊິໃຫ້ເພິ່ນເກັບກວາດຕົວນີ້ ເອົາໄປດັງໄຟພີ່ນ້ອງເອີຍນີ້. ເຮັດໃຫ້ມັນແປນໆຕໍ່ໄປພີ່ນ້ອງເອີຍ ຄ່ອຍໆທາງອອກໄປ. ນີ້ເພິ່ນຈູດຕົວນີ້ນີ້ ເປັນຝຸ່ນ ເປັນອັນນັ້ນນະ ຝຸ່ນຫຼາຍໆພີ່ນ້ອງເອີຍນີ້. ເພິ່ນເອົາໄປໃສ່ຜັກງາມໆເນາະ ຜັກເພິ່ນເນາະ. ນີ້ຄອກໄກ່ກະໃກ້ຊິແລ້ວແລ້ວລະພີ່ນ້ອງ ຍັງລໍຝາແຖບພີ່ນ້ອງເອີຍ. ຢູ່ຈຸດຊຸມບໍ່ມາ ຊ່ວງນີ້ເພິ່ນບໍ່ໄດ້ເອົາເຂົ້າມາເນາະ ເພິ່ນບໍ່ໄດ້ນຳເຂົ້າມາ ເພາະວ່າມັນໜ້າຝົນເພິ່ນວ່າ ຄ່ອນຂ້າງຈະແບບຫາຊື້ຍາກພີ່ນ້ອງເອີຍ. ແຖວນີ້ມັນໄກຈາກຕົວເມືອງຫຼາຍພີ່ນ້ອງເອີຍ. ອັນນີ້ກະທາງໜ້າບ້ານອາເບີຍ ບ້ານອາເບີຍພີ່ນ້ອງເອີຍ. ທັງພໍ່ທັງແມ່ອາເບີຍກະນັ່ງຢູ່ພີ່ນ້ອງເອີຍ. ນີ້ ຕັດພາບມາຢູ່ທີ່ເຮືອນພີ່ນ້ອງເອີຍ ທາງຊ່າງເພິ່ນກະເລີ່ມແອ້ມແລ້ວພີ່ນ້ອງເອີຍ. ໝົກໝຸ່ນຢູ່ກັບການແອ້ມປະຕູມື້ນີ້ເນາະ ໃກ້ຊິແລ້ວພາຍໃນມື້ສອງມື້ນີ້ແຫຼະພີ່ນ້ອງເອີຍ. ດຽວເຮົາຈະໃຫ້ທຸກຄົນເບິ່ງກ່ອນ. ນີ້ພີ່ນ້ອງ ຊ່າງເພິ່ນກະແອ້ມເປັນທີ່ຮຽບຮ້ອຍເນາະ ແປ້ນແຜ່ນແລກຂອງມື້ນີ້ເພິ່ນວ່າ. ນີ້ ເລີ່ມແອ້ມແລ້ວ. ເອົາ ຕັດພາບມາຢູ່ທາງອ້າຍແກ້ວ. ໂອ້ ສະບາຍດີເດີ ສະບາຍດີ. ຄັບ. ເປັນຈັ່ງໃດ ຢືນມອງໃຫຍ່ເລີຍເນາະ? ໂດຍ. ດີໃຈຂະໜາດ. ໂດຍ. ໃກ້ຊິແລ້ວແລ້ວເນາະ. ນີ້ພີ່ນ້ອງ ຄັກອີ່ຫຼີ. ງາມ. ຮະ? ງາມ. ງາມບໍ່? ແມ່ນ. ພໍໃຈບໍ່ເຮືອນແບບນີ້? ໂດຍ. ດີໃຈຫຼາຍ. ຂອບຄຸນແມ່ທ່ອນແກ້ວກັບແມ່ຕູ້ USA ທີ່ວ່າຊ່ອຍອັນຄວາມຝັນອ້າຍແກ້ວພີ່ນ້ອງເອີຍ. ໂດຍ. ເລີ່ມເປັນຈິງແລ້ວເນາະ. ໂດຍ. ຄັກອີ່ຫຼີພີ່ນ້ອງເພິ່ນວ່າ. ແມ່ນ. ເບິ່ງແລ້ວກະແບບຮູ້ສຶກແບບວ່າສຸດຍອດແຮງເນາະ. ໂດຍ. ແບບເຮົາບໍ່ເຄີຍໄດ້ມາກ່ອນເດ້ພີ່ນ້ອງເອີຍ. ແມ່ນ. ນີ້ພີ່ນ້ອງເອີຍ. ໃຈຈົດໃຈຈ່ອຢູ່ ນີ້ນະ ພຽງມາຕໍ່ເນາະ ແລ້ວກະໃຫ້ເຈົ້າອັນນັ້ນເດີ ເລີ່ມທາສີເລີຍ ເຂົາມື້ອື່ນເນາະ. ໂດຍ. ມື້ອື່ນຖືສີມາ ແລ້ວເຮົາກໍທາຂ້າງນັ້ນເລີຍກໍໄດ້. ຖ້າເຂົາແອມເສັດມື້ນີ້ ດຽວກໍທາມື້ນີ້ກໍໄດ້. ໃຫ້ທາງຊ່າງເພິ່ນຕີນະໃຫ້ກໍໄດ້. ໂດຍ ບອກສີຫຍັງ ສີຫຍັງນັ້ນນະ. ຕີຫ້າງຂຶ້ນເນາະ. ໂດຍ. ດຽວວ່າຖ້າໄດ້ສີກະ ດຽວຊິຖາມແມ່ເພິ່ນໃໝ່ອີກທີໜຶ່ງເນາະ. ໂດຍ. ທາງແມ່ແກ້ວວ່າ ແຕ່ເພິ່ນວ່າຢາກໄດ້ສີກະເບື້ອງນີ້ພີ່ນ້ອງເອີຍ ນີ້. ແມ່ນ. ສີນີ້ເອີ້ນສີຫຍັງວະ? ສີ ສີແດງ ກັນແດງຕັບໝູບໍ່? ສີແດງຕັບໝູ ຄ້າຍໆຄືລາຍໄມ້ພະຍຸງເນາະ. ໂດຍ. ເນາະ ສີ ຖ້າໃນໃຈເຈົ້ານີ້ ລອງເວົ້າຄ່າວໆດູ ເຈົ້າມັກສີຫຍັງ? ສີທີ່ເຈົ້າມັກ. ແລ້ວແຕ່ເພິ່ນ ຂ້ອຍມັກນຳໝົດ ໄດ້ໝົດ. ແມ່ນ ບໍ່ຕິບໍ່ເລືອກເພິ່ນ. ແມ່ນ. ໂດຍ ໂດຍ ໂດຍເນາະ. ໂດຍ ຕາມໃຈແມ່. ໂດຍ. ຕາມໃຈແມ່ເນາະ. ໂດຍ. ມັນຄົນລະຕາມໃຈແບບບໍ່ແມ່ນສະເຫຼີມພົນນະ ຕາມໃຈແມ່ເຈົ້າເທີລາ ແບບນີ້ ມັນຄົນລະແບບ. ບໍ່ ຄືວ່າແມ່ມັກໂຕໃດ ຂ້ອຍກໍມັກນຳກັນ. ໂອ້ ວ່າຊັ້ນ. ແມ່ນ ບໍ່ເລືອກນີ້. ບໍ່ເລືອກ ບໍ່ຂັດ ບໍ່ອັນນັ້ນ. ເອົາໝົດ. ໂດຍ ໂດຍ ກະຄື ໝາຍຄວາມວ່າ ເພາະວ່າຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ກະເພິ່ນຢາກເຮັດໃນແນວແບບວ່າສີຂອງເພິ່ນມັກເນາະ. ໂດຍ. ແຕ່ຄ້າຍໆຄືຖືກສະໂຫຼກກັບເພິ່ນຫັ້ນນະພີ່ນ້ອງ. ໂດຍ. ມັນກໍເປັນຄວາມຊອບຂອງເພິ່ນເນາະ. ໂດຍ. ແມ່ນ ອັນນີ້ເຮົາກໍບໍ່ເລືອກ. ໂດຍ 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 ໂດຍ. ເພິ່ນມັກສີຫຍັງເພິ່ນເອົາຄືກັນແຫຼະ. ໂອ້. ແລ້ວແຕ່ເພິ່ນ. ໂດຍ ໂດຍ ກໍຕາມນັ້ນແຫຼະເນາະ. ຕາມນັ້ນແຫຼະ. ດຽວເຮົາຈະສອບຖາມທາງແມ່ຂອນແກ້ວອີກທີໜຶ່ງເດີ. ໂດຍ. ແຕ່ລາວກໍວ່າຕາມໃຈເຈົ້າ. ບໍ່. ເຈົ້າກໍວ່າຕາມໃຈລາວ ແຕ່ສີທີ່ລາວມັກຄືສີຕັບໝູ. ເຮົາເລືອກ ດຽວເລືອກບໍ່ເປັນຄືເກົ່າ. ດຽວຢ້ານມັນຜິດພາດກັບເພື່ອນອີກ. ເນາະ ທຸກຄົນ ແລ້ວກໍມີແຕ່ຊິ ຕໍ່ໄປກໍຊິມອບໝາຍໃຫ້ທາງ ຄືທາສີນີ້ເປັນແມ່ນບໍ່? ເປັນ. ເຄີຍທາແມ່ນບໍ່? ໂດຍ. ສະແດງວ່າເຄີຍຜ່ານມາຫຼາຍຢ່າງ ເຄີຍໄປຮັບຈ້າງເຮັດ ໂດຍ ທາສີຢູ່ເນາະ. ໂດຍ. ບາງຄົນກໍວ່າ ໂອ້ ຢ້ານບໍ່ງາມວ່າ ເພິ່ນວ່າ. ເຄີຍທາຢູ່. ຢ້ານອ້າຍແກ້ວເຮັດບໍ່ງາມວ່າ ຈ້າງຊ່າງດີກວ່າເນາະ ແຕ່ວ່າເຮົາກະຊິໃຫ້ອ້າຍແກ້ວຫັ້ນແຫຼະພີ່ນ້ອງເອີຍທາ ເພາະວ່າເພິ່ນກໍຊິໄດ້ຮຽນຮູ້ໄປໃນຕົວເນາະ. ໂດຍ. ໃນການເຮັດວຽກເຮັດງານແມ່ນບໍ່? ໂດຍ. ຖ້າອີ່ຫຍັງອີ່ຫຍັງເຮົາກໍຈ້າງຊ່າງເບິດນີ້ ມັນເປັນໄປບໍ່ໄດ້ເດ້. ໂດຍ. ເນາະ ກໍແມ່ນຢູ່ ບາງຄົນວ່າ ອຸ້ຍ ຈ້າງຊ່າງເລີຍດີກວ່າ ອີ່ຫຍັງປະມານນີ້ນະ. ໂດຍ. ບາງຄົນເຂົາບໍ່ເຂົ້າໃຈວ່າ ເຮົາຕ້ອງໃຫ້ຄົນໃນທີ່ເຮົາຊ່ອຍນີ້ມີຫຸ້ນສ່ວນ. ແມ່ນ. ຫຸ້ນສ່ວນຄືໃນການເຮັດວຽກເຮັດງານ. ໂດຍ. ເຮົາຈະໄດ້ຮູ້ຄວາມ ເຮັດໄດ້ເນາະ. ຄົນເຮັດໄດ້ ແມ່ນ ຄວາມອົດທົນແມ່ນບໍ່ເລີຍ? ໂດຍ. ແລະຄວາມຂະຫຍັນ. ໂດຍ. ແມ່ນບໍ່? ເຮົາຈະໄດ້ຮູ້ໃນເມື່ອເພິ່ນຊ່ອຍເຫຼືອເລີຍ. ໂດຍ. ເງິນທີ່ຈ້າງຊ່າງນະ ເອົາມາເຮັດຊື້ຢູ່ຊື້ກິນໃຫ້ເພິ່ນບໍ່ດີກວ່າບໍ່? ໂດຍ. ສົມມຸດນະ. ໂດຍ ໂດຍ. ແມ່ນບໍ່? ໂດຍ. ເນາະ ເຮົາກໍຕ້ອງອີງຕາມງົບປະມານ ເພາະວ່າການຊ່ວຍເຫຼືອມັນກະເໝາະສົມໃນການເຮັດ ສົມມຸດວ່າອັນນັ້ນອັນນີ້ບໍ່ພໍ ເຮົາກໍຕ້ອງນຳໄປໃຊ້. ໂດຍ. ແມ່ນບໍ່? ໂດຍ. ແມ່ນບໍ່ອ້າຍແກ້ວ? ຄືບາງຄົນບໍ່ເຂົ້າໃຈດອກວ່າ ການທີ່ເຮົາໄປຊ່ວຍເຫຼືອນີ້ ຄືບາງຄົນກະວ່າ ເອົ້າ ຄືໃຊ້ງານລາວໜັກຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນການໃຊ້ງານ ຄືໝາຍຄວາມວ່າ ການທີ່ເຈົ້າມີຫຸ້ນສ່ວນ ໂດຍ ໃນເຈົ້າຂອງເຮືອນ ເຮັດກໍເຮັດໃຫ້ເຮືອນເຈົ້າຂອງແມ່ນບໍ່? ແມ່ນ. ແລ້ວເຈົ້າຊິໄປນັ່ງຢູ່ຊື່ໆ ມັນຄວນບໍ່ແຫຼະ? ມັນບໍ່ແມ່ນດອກ. ນັ້ນແຫຼະ. ເນາະ ເຄື່ອງຂອງກໍຂອງອາເບີຍນັ້ນ ຂ້ອຍກໍບໍ່ໄດ້ເອົາ ເນາະ. ນັ້ນແຫຼະ. ກໍຕິຊົມວ່າຂ້ອຍເອົາພວກໝໍ້ ໝວກອີ່ຫຍັງຂອງອາເບີຍມາໃສ່ ບໍ່ແມ່ນ. ອໍ ອັນນັ້ນກະຖ້າເຮົາບໍ່ໄດ້ເຮັດເນາະ. ໂດຍ. ເທວະເທວະດາເພິ່ນແນມເບິ່ງຢູ່. ແມ່ນ ເນາະ ນີ້ກໍຍອມຮັບຢູ່. ບໍ່ເປັນຫຍັງ ຖ້າເຮົາບໍ່ເອົາ ຄືເຮົາບໍ່ຜິດ. ໂດຍ ເນາະ ຄົນທີ່ເຂົາບໍ່ຮູ້ກັບເຮົາ ມັນກະ ແມ່ນ ເຂົາກໍຊິມອງເຮົາເປັນຄົນບໍ່ດີຈັ່ງຊັ້ນ. ແມ່ນ ມັນກໍເໝືອນກັນເນາະ. ແມ່ນ. ເຮົາກໍເໝືອນກັນ ມີແຕ່ຂອງບ່າວຫຼ້າໂຕຊື້ມາຕອນນັ້ນເດ້. ໂອ້ ກັບ ແມ່ນ ບ່າວຫຼ້າຈະພາເພິ່ນໄປຊື້ ບ່າວຫຼ້າຈະຊື້ໃຫ້ທຸກໆຄົນເລີຍພີ່ນ້ອງເອີຍ. ຕອນຂ້ອຍຢູ່ນາທອງເນາະ ຊື້ໃຫ້. ແລະມື້ນັ້ນກະໜ້າຈະເປັນເງິນທາງແມ່ຖອນແກ້ວນີ້ແຫຼະ ກໍຊື້ໃຫ້ຄົບເບິດ ເຄື່ອງໃຊ້ໃນຄົວເຮືອນແມ່ນບໍ່? ໂດຍ. ວ່າຈະເປັນຖ້ວຍ ບ່ວງ ໝໍ້ແຫກ ແຕກກະໂປະ ພີ່ນ້ອງ ນັບຕັ້ງແຕ່ຫວດມວຍນີ້ ບ່າວຫຼ້າຊື້ໃຫ້ນີ້ໝົດ ຫວດມວຍເປັນຄັ້ງແລກພີ່ນ້ອງເອີຍນີ້. ນີ້ໝໍ້ແຫກແຕກກະໂປະກໍຊື້ ໝໍ້ນ້ອຍ ແລ້ວກໍມີທັງເບົານ້ອຍແດ່ຊື້ມາ ແມ່ນ ແລ້ວກໍ ເບົານ້ອຍກໍຍັງ ຂ້ອຍຍັງບໍ່ໄດ້ໃສ່ນະ ແລ້ວກໍທັງເບົາພອນແດ່ຊື້ມາແມ່ນບໍ່? ແມ່ນ ໂດຍ ກໍມີຫຼາຍຢ່າງພີ່ນ້ອງເອີຍເນາະ ກໍຄືໃນສ່ວນຂອງທາງອັນ ອັນຖ້າຂ້ອຍເອົາຕົວໃດ ຂ້ອຍກໍຍອມຮັບວ່າເອົາ ແມ່ນ ເອົາ ບໍ່ເປັນຫຍັງ ຖ້າເຮົາບໍ່ເອົາ ບໍ່ໄດ້ເຮັດຫຍັງກະເທວະດາເພິ່ນເບິ່ງຢູ່ເນາະ ໂດຍ ບາງຄົນກະບໍ່ເຂົ້າໃຈເນາະ ໂດຍ ເອົາ ພີ່ນ້ອງເອີຍ ຊິບໍ່ເວົ້າຫຍັງຫຼາຍເນາະ ຖ້າເຮົາບໍ່ຜິດກໍຄືບໍ່ຜິດເນາະ ໂດຍ ໂອເຄ ມີແຕ່ວ່າດີໃຈນຳເນາະ ເຮືອນຊານກະໃກ້ຊິແລ້ວລະ ເບິ່ງພີ່ນ້ອງເອີຍ ມີແຕ່ວ່າອີກຈັກພັກເບິ່ງ ຖ້າເພິ່ນແລ້ວຂ້າງນີ້ ເຮົາກະຊິດຳເນີນການຊື້ສີເລີຍມາໃຫ້ເຈົ້າ ໂດຍ ໂດຍ ຈັດການເລີຍ ຊິໃຫ້ຊ່າງເພິ່ນຕີຫ້າງໃຫ້ເນາະ ໂດຍ ເຮົາກໍຊື້ແປ້ງ ແລ້ວຄ່ອຍທາໄປເນາະ ເຂົາເອີ້ນວ່າເຮັດກະເຮັດໃຫ້ເຮືອນເຈົ້າຂອງ ໂດຍ ງາມກະງາມເຮືອນເຈົ້າຂອງ ແມ່ນ ຖ້າເພິ່ນມີງົບປະມານໃຫ້ ໂດຍ ຮີບເຮັດໂລດ ໂດຍ ຢ່ານັ່ງດູດາຍ ໂດຍ ມັນຊິບໍ່ງາມເນາະ ເນາະ ພີ່ນ້ອງເອີຍ ຈັ່ງໃດກໍຢ່າ ພີ່ນ້ອງເອີຍ ມີແຕ່ວ່າອີກຈັກອັນ ຟັງເບິ່ງຕອນບ່າຍເນາະ ເພິ່ນຊິແລ້ວໄປຮອດເຄິ່ງໃດ ຖ້າວ່າພໍໄດ້ອັນທາກ່ອນ ເຮົາກໍທາກ່ອນ ໂດຍ ແມ່ນ ແມ່ນ ອັນນີ້ຖ້າທາສີເຂົ້າໄປມັນຊິງາມເດ້ ໂດຍ ແຕ່ວ່າຖ້າສີທີ່ແມ່ທ່ອນແກ້ວເພິ່ນມັກກໍຄືໜ້າຈະເປັນສີອັນນີ້ ສີໄອ້ຕັບໝູ ໂດຍ ສີຫຍັງນີ້ ສີເລືອດໝູ ອີ່ຫຍັງປະມານນີ້ແຫຼະເນາະ ມັນຊິເຂົ້າກັບອັນ ຊອບຕົວໃດ ຂ້ອຍກໍຊອບ ມັນຈະເຂົ້າກັບຫຼັງຄາ ຫຼັງຄາ ໂດຍ ສີສົ້ມເດ້ພີ່ນ້ອງ ປັ້ນລົມ ປັ້ນລົມມັນກໍຊິອອກສີອັນ ສີຫຍັງນີ້ ສີແດງຕັບໝູບໍ່ ປັ້ນລົມເຮົານີ້ນະ ຖາມຊ່າງເພິ່ນ ຮະ ສີແດງຕັບໝູເນາະ ສີຕັບໝູ ບໍ່ອີ່ຫຼີ ບໍ່ໄດ້ສີແດງອີ່ຫຼີເນາະ ສີແດງ ກະແດງອີ່ຫຼີຫຼໍ ກະບໍ່ແມ່ນແບບທຳມະດານະນະ ແມ່ນ ອ່ອນໆ ສີແດງອ່ອນ ເວົ້າງ່າຍໆ ພີ່ນ້ອງເອີຍ ກໍຄືວ່າລູກຕິ່ງນີ້ເປັນສີຂາວ ບານປະຕູສີຂາວເນາະ ໂດຍ ພວກນີ້ກໍພໍໄປພໍໄດ້ຢູ່ ຖືວ່າຄົນ ຖ້າວ່າໄດ້ທາສີນີ້ ສະແດງວ່າເຮືອນເຈົ້າເດັ່ນກວ່າໝູ່ເດ້ນີ້ ແມ່ນ ຄົນແຖວນີ້ຍັງບໍ່ໄດ້ມີໃຜ ອັນ ມີປັນຍາທາສີແຕ່ນີ້ເນາະ ໂດຍ ແມ່ນ ແມ່ນບໍ່ລະ ໂດຍ ຫາດປານນັ້ນຍັງຊິບໍ່ຢາກເຮັດເອົາຢູ່ ຈັກສ່ຳໃດເນາະ ສີເພິ່ນກໍຊື້ມາໃຫ້ ໂດຍ ແມ່ນບໍ່ລະ ໂດຍ ເພິ່ນນັ້ນຍິ່ງກວ່າແມ່ ຍິ່ງກວ່າພໍ່ຊຸມເຈົ້າອີກໃດ ເຮັດເຮືອນໃຫ້ ກໍແມ່ນ ເພິ່ນເປັນໃຜ ເປັນຍາດພີ່ນ້ອງກໍບໍ່ແມ່ນ ແມ່ນ ໂດຍ ຫາກໍເພິ່ງຮູ້ກັນ ໂດຍ ແລ້ວກໍແຄ່ເພິ່ນບໍ່ໄດ້ຂໍຫຍັງຈາກເຈົ້າ ຄືວ່າລາວເວົ້າແຫຼະ ຂໍແຄ່ຊຸມເຈົ້າອັນດຸໝັ່ນຂະຫຍັນ ໂດຍ ເພິ່ນແຄ່ຢາກຕໍ່ຍອດ ໂດຍ ຕໍ່ຊະຕາຊີວິດໃຫ້ຊຸມເຈົ້າໃໝ່ ໂດຍ ຢາກໃຫ້ຊຸມເຈົ້າມີອັນພະລັງຕໍ່ສູ້ ໂດຍ ກັບຄວາມທຸກຍາກທີ່ຜ່ານມາ ໂດຍ ແມ່ນບໍ່? ແມ່ນ ເພາະວ່າຂອງເພິ່ນໃຫ້ທຸກສິ່ງທຸກຢ່າງ ໂດຍ ຈົດວ່າຜິດກັນບໍ່ຜິດກັນ ຂ້ອຍກໍບໍ່ຂາຍຕົວນີ້ ແຕ່ວ່າເລື່ອງເຮືອນນີ້ ແມ່ນ ເວົ້າເລື່ອງອະນາຄົດໃຫ້ຟັງເນາະ ໂດຍ ເອົາ ແບບຊີ້ເນາະ ເຂົາຈະອະທິບາຍໃຫ້ຟັງ ສົມມຸດວ່າວັນດີຄືນດີເນາະ ວັນໜຶ່ງ ໂດຍ ທີ່ເຈົ້າ ໂດຍ ອັນຮ້າຍລູກຮ້າຍເມຍ ບໍ່ເຮັດ ຕັດສິນໃຈຢ່າຮ້າງກັນ ໂດຍ ໃຫ້ເຈົ້າໄປແຕ່ໂຕ ໂດຍ ເພິ່ນຊິເຊັນໃບບ້ານໄວ້ ເຈົ້າບໍ່ມີສິດຊິມາຂາຍເລື່ອງນີ້ເດີ ບໍ່ ເຮັດໄວ້ ເພາະວ່າບັນທຶກສັນຍາເລີຍ ແມ່ນ ໂດຍ ເພາະວ່າຜູ້ທີ່ເຮັດເຮືອນໃຫ້ເຈົ້ານີ້ ເພິ່ນກຳຊັບມາແນວນັ້ນ ໂດຍ ເນາະ ເຈົ້າກໍຊິຮູ້ໃນຄລິບ ໂດຍ ຖ້າເກີດວ່າມີບັນຫາຂຶ້ນມາ ເພາະວ່າມັນມີຫຼາຍຄູ່ເດ້ ໂດຍ ເນາະ ຖ້າສົມມຸດວ່າຖ້າຂ້ອຍຜິດກັບລູກກັບເມຍ ຂ້ອຍກໍຊິໄປແຕ່ໂຕ ບໍ່ເອົາຫຍັງສິຈັກຢ່າງ ໂອເຄ ແບບນັ້ນ ນະ ອັນນີ້ເຮືອນນີ້ເປັນຂອງລູກເຈົ້າເດີ ໂດຍ ແມ່ນ ຖ້າເມຍຄືກັນ ຖ້າ ໂດຍ ເມຍຢາກໄປມີຜູ້ບອກຜູ້ບ່າວກໍໃຫ້ໄປແຕ່ໂຕ ໂດຍ ບໍ່ເອົາເຄື່ອງສົມບັດນີ້ ກໍມີແຕ່ວ່າ ແບບນັ້ນ ອັນນີ້ມັນເປັນຂອງອັນລູກເດີ ໃຫ້ຕົກ ໂດຍ ສືບທອດມາສູ່ລູກສູ່ຫຼານເດີ ໂດຍ ນີ້ແຫຼະຄືອັນເພິ່ນຢາກບອກເຈົ້າຄືແນວນີ້ ເຮັດໃບບັນທຶກໄວ້ກໍໄດ້ ເນາະ ໂດຍ ເອົາວ່າຊັ້ນບໍ່? ໂດຍ ໂອເຄ ມັນຈະໄດ້ເປັນຕົວຢ່າງ ບໍ່ຈິງ ແມ່ນ ໂດຍ ເອົາ ດີໃຈນຳຖ້າເຮັດໄດ້ເນາະ ໂດຍ ກະທີ່ຈິງເພິ່ນຢາກໃຫ້ທຸກເຈົ້ານະ ຫຼັງຈາກອັນແບບວ່າສົ່ງເສີມເສັດເນາະ ໂດຍ ຊ່ວຍເຫຼືອເສັດແມ່ນບໍ່? ໂດຍ. ກະຢາກໃຫ້ຊຸມເຈົ້າຕໍ່ສູ້ ໂດຍ. ຫາຢູ່ຫາກິນ ໂດຍ. ແບບອັນ ປົກກະຕິ ບໍລິສຸດ ໂດຍ. ບໍ່ລັກບໍ່ເລັມຂອງໃຜ ຫາກິນສ່ຳທີ່ເຮົາມີ ຕໍ່ຍອດຂອງເພິ່ນ ບໍ່ມີ ທີ່ ເພິ່ນເຮັດໃຫ້ ເຮົາ ກໍຂໍນຳເພິ່ນ. ໂດຍ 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 ນັ້ນແຫຼະຄືຄວາມອັນທີ່ເພິ່ນຕ້ອງການ ໂດຍ ເນາະ ຄືແນວນັ້ນເນາະ. ເຮົາມີເຮົາກໍບໍ່ຂໍ ເຮົາບໍ່ມີເຮົາກໍ ແຕ່ວ່າບາງຄົນນີ້ຄິດຊະວ່າ ບາງຄົນຄິດແບບສັ້ນໆນະ ຄິດຈໍ້ໆ ຄິດວ່າບໍ່ໄດ້ອອກເຫື່ອອອກແຮງອີ່ຫຍັງ. ໂອ້ ຂ້ອຍບໍ່ໄດ້ຄິດ ແລະຢູ່ຊື່ກະປຽບສະເໝືອນວ່າຖືກເລກມາໂລດ. ໂດຍ. ແລະຂອງທຸກສິ່ງທຸກຢ່າງມັນໄດ້ມາງ່າຍໆເລີຍ. ເຮົາເຮັດໄດ້ກໍເຮັດ. ເອີ ນະ. ແລະແບບບໍ່ໃສ່ໃຈຄຸນຄ່າຂອງ ໂດຍ. ແບບວ່າແບບເຮັດຄືຂອງອັນບໍ່ມີຄຸນຄ່າ. ໂດຍ. ຖິ້ມປະລະລາຍ ເອົາໄປເກັບໄປຂາຍ ເອົານັ້ນເອົານີ້ໄປຂາຍ. ບໍ່ເຮັດປານນັ້ນ. ໃຫ້ຄິດຊະວ່າ ແຕ່ກ່ອນມາຫຼັງ ຊຸມເຈົ້າຢູ່ໃນກະທ່ອບທີ່ຝົນຕົກກໍຍັງຮົ່ວນະມາ. ໂດຍ. ຝົນຕົກບໍ່ມີບ່ອນຢູ່ອາໄສ ຝົນຕົກລິນອັນໜຶ່ງກໍຍ້ອຍລົງມາ ບ່ອນນອນເປະເປື້ອນໄປເບິດເລີຍ. ແມ່ນ. ຄືເຫັນຫັ້ນແຫຼະເນາະ. ໂດຍ. ທີ່ຜ່ານມາ. ແບບນັ້ນ. ແມ່ນ. ລອງເບິ່ງແຕ່ຄົນອື່ນ ຂ້ອຍກໍ ເຮົາກໍ ເອົ້າ ຄືເວົ້າຫັ້ນແຫຼະເນາະ. ໂດຍ. ຈັ່ງໃດກໍສູ້ຕໍ່ໄປຄືເກົ່າເດີ. ໂດຍ. ທີ່ເວົ້າມານີ້ກໍຄື ຈາກໃຈເລີຍ ຈາກໃຈ ແລະກໍໜຶ່ງມາເຈົ້າບໍ່ມີສິດທີ່ຈະ ໂດຍ ຂາຍຂອງ ແລະກໍ ແມ່ນ ຄືວ່າເຮືອນນີ້ຊິໃຫ້ເປັນຊື່ຂອງລູກເຈົ້າ. ໂດຍ. ເພາະເຈົ້າວັນໃດວັນໜຶ່ງຄືເວົ້າກັນແຫຼະເນາະ. ໂດຍ. ຖ້າສົມມຸດ ຖ້າເກີດວ່າຕັດສິນໃຈແລ້ວບໍ່ຢາກຢູ່ກັບລູກກັບເມຍແຫຼະ ຄືໄປແຕ່ໂຕ ໄປແຕ່ໂຕ. ແມ່ນ. ບໍ່ໃຫ້ເອົາຫຍັງໄປເລີຍ. ແມ່ນ. ເມຍຄືກັນ ດຽວເຮົາຊິມານັ່ງຄຸຍກັນອີກຮອບໜ້າ. ໂດຍ ໂດຍ. ເນາະ. ໄດ້ ທຳໃບບັນທຶກກໍບອກເຂົາວ່າໄດ້. ນັ້ນແຫຼະ ໂດຍ ຊິໃຫ້ນາຍບ້ານມາບັນທຶກ. ໂດຍ. ເວລາເກີດເລື່ອງຫຍັງມາ ອັນ ຂ້ອຍຊິບໍ່ໄດ້ເຂົ້າມາແບບ ໂດຍ ຫຍຸ້ງກ່ຽວກັບເຈົ້າ ຂ້ອຍຊິໃຫ້ມອບໃຫ້ນາຍບ້ານເລີຍຈັດການ. ໂດຍ. ເນາະ. ໂດຍ. ໂອເຄ ເອົາຕາມນັ້ນ. ໂດຍ ຍອມຮັບ. ໂດຍ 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 ໂດຍ. ແຕ່ພວກເປັດໄກ່ເຮົາໄດ້ຫຼາຍ ເຮົາກໍເອົາຂາຍ. ອັນນີ້ມັນ ຂາຍນີ້ ຍອມຮັບນີ້ ຖືກຕ້ອງ ມັນຄືເລື່ອງປົກກະຕິຂອງເຈົ້າ. ໂດຍ. ເຈົ້າລ້ຽງ ເຈົ້າຕ້ອງກິນຕ້ອງໃຊ້. ໂດຍ. ຕ້ອງກິນຕ້ອງໃຊ້ຕ້ອງຈ່າຍ. ບໍ່ເຮັດ. ເອີ ນັ້ນແຫຼະ. ໂດຍ. ຄືຂອງພວກນີ້ມັນເປັນຂອງແບບນອກກາຍຢູ່ແລ້ວ. ໂດຍ. ພວກນີ້ມັນຕ້ອງໃຊ້ຕ້ອງຈ່າຍ. ເພິ່ນໃຫ້ເຮົາ ແຕ່ເຮົາບໍ່ສາມາດຂາຍໄດ້. ແຕ່ວ່າເປັນເລື່ອງຂອງໃຫຍ່ໆນີ້ມັນບໍ່ສາມາດຂາຍໄດ້. ເຮົາຂາຍປຶບ ເຮົາກໍຊິເອົາຫຍັງອີກ ນີ້ ບໍ່ມີໝ່ອງຢູ່ຄືເກົ່າ. ແມ່ນ ແມ່ນ ແມ່ນ. ໂດຍ. ເນາະ ກໍມີແຕ່ວ່າຕາມນັ້ນແຫຼະ ສູ້ໄປເດີ. ໂດຍ. ສູ້ໄປ ເພາະວ່າຄືເພິ່ນຊ່ວຍມານີ້ກໍຊ່ວຍຢາກໃຫ້ຊຸມເຈົ້າມີຊີວິດທີ່ດີຂຶ້ນ. ຜູ້ລາງຄົນເຂົາກໍເບິ່ງຄລິບຄົນອື່ນເນາະ ກໍວ່າ ໂອ້ ຄົນອື່ນຄືໄດ້ປຶບໄດ້ຂາຍ ແຕ່ອັນນີ້ລອງເບິ່ງບໍ່ເຮັດ. ນັ້ນແຫຼະ. ໂດຍ. ນັ້ນແຫຼະ. ສູ້ໆຄືເກົ່າ. ຄືທີ່ຈິງແຫຼະ ດວງຂອງເຈົ້ານີ້ມັນດວງ ໂດຍ ອັບໂຊກ ແບບວ່າຢູ່ຊື່ກໍໄດ້ຂອງມາເລີຍນະ. ໂດຍ. ແຕ່ເຈົ້າຕ້ອງລະມັດລະວັງໃນການໃຊ້ຊີວິດ. ໂດຍ. ໜຶ່ງມາ ອັນ ບໍ່ຕ້ອງແບບໄປ ອັນ ເລີ້ເລີງກັບສິ່ງທີ່ເຮົາມີ. ໂດຍ. ເຮົາຄິດວ່າ ໂອ້ຍ ເຮົາມີແລ້ວ ເຂົາຊ່ອຍເຮົາຈັ່ງຊັ້ນຈັ່ງຊີ້ ຄືໝາຍຄວາມວ່າ ອັນ ນ້ຳຂຶ້ນ. ໂດຍ. ມັນກໍມີວັນບົກ. ໂດຍ. ບົກຫາຍຈາກເຮົາໄປ. ໂດຍ ແມ່ນໆໆ. ໃນຊ່ວງທີ່ເຮົາມີ ເຮົາກໍຕ້ອງດູແລ. ໂດຍ ສູ້ເອົາ ສູ້ເອົາ ແລະ ຫຼັງຈາກນັ້ນ ມັນກະຄ່ອຍໆຈາງຫາຍໄປຕາມວັນເວລາ. ໂດຍ. ທຸກສິ່ງທຸກຢ່າງ. ໂດຍ. ຄືທີມງານບໍ່ຫຼ້າ ຫຼືວ່າທາງບໍ່ຫຼ້າ. ໂດຍ. ກະຊ່ອຍເຈົ້າໃນຊ່ວງທີ່ເຈົ້າ ອັນ ຂຶ້ນ. ໂດຍ. ໃນເມື່ອທີ່ວ່າເຈົ້າມີຄົບເບິດແລ້ວ. ໂດຍ. ທາງບໍ່ຫຼ້າກໍຕ້ອງໄປຊ່ອຍຄົນອື່ນອີກ. ໂດຍ. ເນາະ ເພາະວ່າບໍ່ໄດ້ມີແຕ່ເຈົ້າຜູ້ດຽວ. ໂດຍ. ແມ່ນບໍ່ລະ? ໂດຍ. ແລະ ຢ່າຄິດວ່າມັນຕ້ອງມາຕະຫຼອດ. ໂດຍ. ຕອນທີ່ເຮົາມີ ເຮົາຕ້ອງຄວບຄຸມດູແລເອົາ. ໂດຍ. ເນາະ. ໂດຍ. ເອົາ ເອົາສ່ຳນີ້ແຫຼະເນາະ ບອກໄວ້ເນາະ. ອັນນີ້ຄືບໍ່ແມ່ນການສອນເດີ. ໂດຍ ແມ່ນ. ແນະນຳໃຫ້ເຈົ້າຮູ້ເດີ. ໂດຍ. ການແນະນຳ ການແບບວ່າມາແນະນຳຊື່ໆ. ໂດຍ. ເນາະ ຖ້າສອນມັນຊິໂພດເນາະ. ດີລະ ດີ ດີ ດີ. ເອົາ ກໍຖືວ່າ ບໍ່ໄດ້ຫຍັງ ດີມົກດີໃຈນຳ. ໂດຍ. ເນາະ ກໍເບິ່ງພີ່ນ້ອງເອີຍ ເຮືອນເພິ່ນກໍໄວຂະໜາດ. ໂດຍ. ສົງໄສຊິໄດ້ທາສີພາຍໃນມື້ນີ້ຫຼືມື້ອື່ນແຫຼະ. ຖ້າເງິນບ່າວພອນມາກ່ອນພີ່ນ້ອງ. ຝາກເງິນມາ ອັນໃຫ້ບ່າວພອນດຶງມາໃຫ້ພີ່ນ້ອງເອີຍ. ແມ່ເພິ່ນກຳລັງຝາກເງິນມາໃຫ້ຊື້ອັນສີພີ່ນ້ອງເອີຍ ຊິໃຫ້ທາງບ່າວແກ້ວທາສີຕໍ່ເລີຍເນາະ. ເອົາ ໂອເຄ ອ້າຍແກ້ວ. ໂດຍ. ຄລິບນີ້ກະບໍ່ມີຫຍັງຫຼາຍເດີ. ໂດຍ. ກໍມີແຕ່ຄຳ ຂໍກ່າວຄຳວ່າ ສະບາຍດີເດີ. ສະບາຍດີ. ພໍ້ກັນໃໝ່ອີກພີ່ນ້ອງເອີຍ ຄລິບໜ້າ ບາຍບາຍ.